ພະພຸດທະຮູບເກົ່າ. ໄມ້ສ້າງປີມະໂລງ 1952 51 52 74 ປີ. 70 ປາຍປີ. ທຳມະເປັນທານແກ່ພວກຂ້ານ້ອຍປຸຖຸຊົນເດ້ ກໍນິມົນບໍ່ໄດ້ເຈາະຈົງອົງໃດອົງໜຶ່ງເນາະ. ທຳມະ ຫຼືວ່າການໃຊ້ຊີວິດປະຈຳວັນຂອງພວກຂ້ານ້ອຍ ນິມົນ. ສາທຸ. ຮັກກັນນັ້ນແມ່ນຊິຢູ່ຟາກຟ້າໂຂງເຂດເຂົາຂຽວ ກໍບໍ່ທໍ່ແຫ່ງຫົນດຽວ. ຊັງກັນນີ້ບໍ່ຫຼຽວແລຕາຕໍ່ ແມ່ນຊິເນົ່າຢູ່ໄກຄືໄມ້ທາງຕາ. ໂບລານວ່າ ເກີດໄກກັນຄົນລະກ້ຳ ຟາກຟ້າຕ່ຳແຜ່ນດິນສູງ ໃສແນມດຶງຈ່ອງເຖິງຊິມີກັນເມື່ອໜ້າ. ຄັນແມ່ນຢູ່ຄົນລະຟາກຟ້າ ໄກກັນກະຕາມຊ່າງ ບຸນພະລາເຄີຍເຮັດສ້າງ ສົມພານຫ່ວງຮ່ວມກັນ. ອັນນີ້ກໍເປັນຫົວຈະຫຼວດທີ່ສະໄໝສົງຄາມ ເພິ່ນກໍໄດ້ມາດັດແປງເຮັດເປັນເຮືອຫຼາຍໆລຳນີ້. ວິຖີຊີວິດຂອງໄທບ້ານ ເພິ່ນກໍໄດ້ໄປເອົາດົວເອົາຟືນ ເພື່ອວ່າຈະໄດ້ມາດັງ. ຈັກຄົນນີ້? ຫົກຄົນ. ສະບາຍດີ ມື້ນີ້ຄູບາກໍຈະໄດ້ເດີນທາງໄປທີ່ບ້ານແກ້ວແສນຄຳ ເຊິ່ງເພິ່ນວ່າມີພະພຸດທະຮູບທີ່ເກົ່າແກ່ ແລ້ວກໍໄປເບິ່ງວິຖີຊີວິດຂອງຊາວບ້ານ ເຊິ່ງຈະເປັນແນວໃດນັ້ນ ຝາກຕິດຕາມຊົມນຳກັນເລີຍ. ບໍ່ໄດ້ໂດດ ນ້ຳມັນຍັງນ້ອຍເດ້. ພູນີ້ແຫຼະສູງກວ່າໝູ່ ມັນມີພູໜຶ່ງໃນສູງໆ ເປັນວ່າດຽວນີ້ບໍ່ ເປັນສັນຍານ ກັນລະຢ້ານນະ ຢ້ານຫຍັງ ທາງເມືອງໄທ ເປັນຫຍັງ ເຂົາແວະປ້ຳຕະຫຼອດ ພັກລົດຕະຫຼອດເລີຍໄດ໋ ເຂົາໄປໄກເດ້ເຮີ້ຍ. ຈັກຊົ່ວໂມງເຮີ້ຍ? ຄືນໜຶ່ງ ສອງມື້. ປາໂຕ ຄືນໜຶ່ງສອງມື້. ໂອ້ຍ ມັນເປັນຕາແພງແທ້ນົກສອງໂຕນະ. ພໍດີມາຮອດແລ້ວມານອນຢູ່ບ້ານອັນອີ່ອອນ ຢູ່ບ້ານມ່ວງ ຄືນໜຶ່ງແລ້ວຈັ່ງ ບໍ່ໄດ້ນອນເລີຍ ນອນນຳລົດເລີຍນະ. ຄຶດຫຼາຍເດ້. ໂອ້ຍ ຄືວ່າງາມແທ້ຈະມ່ອງນີ້ນະ. ກັບມາເນາະ ອັນນີ້ລະບໍ່ເຮືອຫັ້ນນະ. ເປັນວ່າເຮືອ ແມ່ນບໍ່? ເຮືອຈີນເວົ້າ ມາທ່ອງທ່ຽວ. ຄັກເນາະ. ນີ້ຊິຄັກກໍ ລົດນ້ອງ ລົດນ້ອງຊາຍ ໄປທາງໃດບັດນີ້ນະ? ລ້ຽວຊ້າຍ. ບໍ່ ໄປວັດໃດ? ວັດພຸ້ນບໍ? ວັດແຄມນ້ຳບໍ? ວັດໂພນສີກ່ອນບໍ? ວັດໂພນສີ ວັດສີແສດ ວັດແສດສີ. ໃສ່ສ່ຽວເຫັນລົດສ່ຽວຈຶ່ງຫັນສັນຍານ ຢູ່ບ້ານນີ້ວ່າບ້ານສ່ຽວ ເດ້ໃສ່ໄວ້ຫຼັງນີ້ແລ້ວກໍ ຂ້ອຍກໍມີໝູ່ເກາະຢູ່ນີ້ ເຈົ້າ ຢູ່ບ້ານນີ້ ຈະແມ່ດອງໄປຊິ. ມຶນຂາເມັດແລ້ວ. ຄືແຖວນີ້ກໍຍັງຄ້າຍຍັງວ່າບໍ່ເປັນພູເນາະ. ໂອ້ຍ ກິ່ນ ເປັນເຫວໂລດນະ. ວ່າເປັນເຫວລົງໃນນີ້ຊິ ລົງລຸ່ມພຸ້ນລະ. ມັນກໍຕົກຂາແປະໆ ມັນຢາກນອນຢູ່. ເມື່ອວານນີ້ມາລົດ ເມື່ອວານນີ້ ໂພນ ອັນ ເຫຼືອງຈຳພາມຢູ່. ທຳມະດອງ ຢູ່ນີ້ບໍ່ ລົດໃນຊາວໜອງ ດອງຄື ແມ່ນບໍ່? ມັນ ບ່າວນ້ອມໄປ ອນ. ໂອ້ ເພິ່ນຊວນໄປນຳພອນຢູ່ມື້ນີ້. ປະມານໜຶ່ງກໍມາດອງ ຮອດໄວເນາະ. ຈັກຄົນນີ້? ຫົກຄົນ. ຕອນນີ້ກໍມາຮອດວັດ ເຊິ່ງເປັນວັດທີ່ເພິ່ນເຮັດໄວ້ເປັນສັນຈອດທີ່ມີພະພຸດທະຮູບເນາະ ມີພະພຸດທະຮູບເກົ່າແກ່ເດ້ຢູ່ໃນນີ້. ແຕ່ກີ້ກໍຢູ່ພຸ້ນ ຢູ່ແຄມນ້ຳຍວງ ຢູ່ວັດທຸກສອງ ເພາະວ່າ ພະພຸດທະຮູບເກົ່າ ໄມ້ສ້າງປີມະໂລງ 1952 51 52 74 ປີ. 70 ປາຍປີ. ເມືອງາຄູຟອງມາແຕ່ທາງຍົມມະລາດ ທາງພຸ້ນເພິ່ນມາສ້າງ ເພິ່ນມາແກະສະຫຼັກແກະ ຢາກໃຫ້ຍ້າຍລົງ ຍ້າຍລົງ ເອົາມາໄວ້. ກຳລັງຈະເດີນທາງລົງສູ່ແມ່ນ້ຳ. ຕາລຸ່ມນີ້ກໍເປັນນ້ຳເນາະ ນ້ຳນີ້ກໍຂຽວ ຄວາມເລິກຄວາມໃສ. ນີ້ກໍແມ່ນ້ຳຍວງ ຢູ່ທີ່ບ້ານແກ້ວແສນຄຳ ເມືອງຄຳເກີດ ແຂວງບໍລິຄຳໄຊ. ອັນນີ້ກໍເປັນເຮືອທີ່ຊາວບ້ານ ຫຼືວ່າຊາວປະມົງທຳມາຫາກິນຢູ່ໃນເຂດນີ້. ອັນນີ້ກໍເປັນຫົວຈະຫຼວດທີ່ສະໄໝສົງຄາມເພິ່ນກໍໄດ້ມາດັດແປງເຮັດເປັນເຮືອຫຼາຍໆລຳນີ້. ວິຖີຊີວິດຂອງໄທບ້ານເພິ່ນກໍໄດ້ໄປເອົາດົວເອົາຟືນ ເພື່ອວ່າຈະໄດ້ມາດັງ. ຊ່ວງນີ້ກໍໃກ້ຈະເຂົ້າສູ່ລະດູໜາວ ເພິ່ນກໍໄດ້ໄປເອົາເສດໄມ້ຈາກແມ່ນ້ຳມາໄວ້ເພື່ອດັງໄຟ. ກຳລັງພາກັນຂຶ້ນເຮືອເນາະ ເຮືອໃຫຍ່ເຮືອເລັກ ທີ່ເຮົາຈະເດີນທາງໃນວັນນີ້. ກຳລັງອອກເດີນທາງ. ແລ້ວຊິຕົກມັນຍັງບໍ່ຮູ້ ຍັງຄວາມຢາກຂັບເຮືອ. ຕອນນີ້ເຮົາກໍມາຮອດສະຖານທີ່ທີ່ເຮົາຈະມາພັກສັນເຂົ້າເປັນທີ່ຮຽບຮ້ອຍ. ອັນນີ້ກໍເປັນຕູບ ເປັນເຮືອນຂອງຊາວບ້ານທີ່ເພິ່ນມາອາໄສມາລ້ຽງສັດສາວະສິ່ງຕ່າງໆ. ອັນນີ້ກໍເປັນຄອກໝູ ຄອກໝູນ້ອຍ ແຕ່ນ້ຳກໍໃກ້ຊິມາຮອດແລ້ວເນາະ. ຊ່ວງນີ້ນ້ຳຂຶ້ນເພິ່ນວ່າ ນ້ຳກໍຂຶ້ນຫຼາຍ. ອັນນີ້ຄອກໄກ່ ເພິ່ນກໍມາລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງງົວ ຂຶ້ນຮອດເສົາຂຽງລະ. ກຳລັງສັນເຂົ້າສາມັກຄີກັນ. ອາຫານ ມັນລົດບໍ່ໃຫ້ໄປ ເຈົ້າໄປຫາຄຳແກ້ວ ຢູ່ນີ້ກໍມີ ບໍ່ໝົດລົດ ຄູບາເພັງບໍ່ໄປນຳ. ອັນນີ້ເປັນບ້ານເກົ່າ ເຮືອນນີ້ ໂອ້ ຍ້າຍ ມັນຫ່າງ ເຂົາກໍໄປຢູ່ວຽງຢູ່ ກະເລີຍຍ້າຍໄປທາງນັ້ນເດ້. ໄປຮອດໃສກໍ ໂອ້ ຍັງຄັກກວ່າຕອນໄປນອນເກາະພຸ້ນອີກ ແທ້ຊິມັນວ່າບໍ່ມີໝ່ອງນອນ ຄັກກວ່າໃຫ້ມັນນອນ ສາດມາປູນອນເນາະ. ທຳມະເປັນທານແກ່ພວກຂ້ານ້ອຍຜູ້ທຸກຄົນເດ້. ກໍນິມົນບໍ່ໄດ້ເຈາະຈົງອົງໃດອົງໜຶ່ງເນາະ ເພາະສະນັ້ນຜູ້ທີ່ໃຫ້ແບບທຳມະ ຫຼືວ່າການໃຊ້ຊີວິດປະຈຳວັນຂອງພວກຂ້ານ້ອຍນີ້ ຂໍນິມົນ. ນີ້ ເຮັດບຸນມາແຕ່ຊາດປາງກ່ອນ ເຂົາເອີ້ນວ່າບຸບເພສັນນິວາດ ກໍເລີຍໄດ້ມາປະສົບພົບເຈີກັນ. ແມ້ຊິເກີດໄກກັນກະຢ່າ ໄກກັນປານໃດກະຢ່າ ຮັກກັນນັ້ນແມ່ນຊິຢູ່ຟາກຟ້າໂຂງເຂດເຂົາຂຽວ ກໍບໍ່ທໍ່ແຫ່ງຫົນດຽວ. ຊັງກັນນີ້ບໍ່ຫຼຽວແລຕາຕໍ່ ແມ່ນຊິເນົ່າຢູ່ໄກຄືໄມ້ທາງຕາ ໂບລານວ່າ. ເກີດໄກກັນຄົນລະກ້ຳ ຟາກຟ້າຕ່ຳແຜ່ນດິນສູງ ໃສແນດຶງຈ່ອງເຖິງ ຊິມີກັນເມື່ອໜ້າ. ຄັນແມ່ນຢູ່ຄົນລະຟາກຟ້າ ໄກກັນກະຕາມຊ່າງ ບຸນພະລາເຄີຍເຮັດສ້າງ ສົມພານຫ່ວງຮ່ວມກັນ. ເພິ່ນຈັ່ງວ່າ ຄາດຊິໄດ້ນີ້ບິນມາຄືນົກເຈົ້າ ຄາດບໍ່ໄດ້ບິນຜາຍຈັ່ງນົກຍາງ. ເກົ້າຊິຮ້າງ ສິບຊິຮ້າງ ຫາກເປັນກຳປັນແຕ່ງ ໃສແນດຶງຈອງໄວ້ ຈັ່ງຊິໄດ້ຕອນຄຳດອກຕີ. ສິບຊິຮ້າງ ຊາວຊິຮ້າງ ໃຫ້ໂອ້ອ້າວຖາມຫາ ພູຜາສູງກັ້ນກາງ ຊິມີທາງປ່ອງສີ ພະລາມີຊົງຢູ່ຮ່ວມກັນແຕ່ປາງກ່ອນ ຄົງຊິໄດ້ເຮັດກຳເປັນຄູ່ສອນ ນອນຫ່ວງຮ່ວມກັນ. ນັກປາດໂບລານເພິ່ນວ່າໄວ້. ການໄດ້ມາປະສົບພົບເຈີກັນກະບໍ່ມີເຫດອັນບັງເອີນ ກະໄດ້ມາພົບເຈີກັນ. ແມ້ແຕ່ອາດຕະມານີ້ກະໄດ້ມາພົບເຈີພໍ່ແມ່ຄູບາອາຈານຫຼາຍໆອົງ ຫຼາຍໆທ່ານ ໄດ້ມາເຫັນກະຫຼາຍໆທ່ານກະ ເພິ່ນກະມາຕ່າງຖິ່ນຕ່າງແດນ. ພະອາຈານບອບກະມາແຕ່ຫຼວງນ້ຳທາເນາະ ຂະນ້ອຍ. ໂດຍ. ທາງອາຈານໄມ້ເພິ່ນກະມາແຕ່ວຽງ ແຕ່ຄົນທາງພີ້ລະ ກະຫາກະໄດ້ມາຮູ້ຈັກກັນຢູ່ນີ້ແຫຼະ. ຫາກະໄດ້ມາຮູ້ຈັກກັນກັບອາຈານສຸກນີ້ ອາຈານສຸກກະເຄີຍເຫັນເພິ່ນຕັ້ງແຕ່ຄັ້ງກ່ອນແລ້ວ ເຄີຍມາເທດ ມາສະແດງທຳ ພ້ອມທັງຕົນບຸນບ້ານຄຳເກີດເຮົາກະຮູ້ຈັກກັນມາກ່ອນແລ້ວ. ກະຖືວ່າບໍ່ມີເຫດອີ່ຫຍັງອັນບັງເອີນດອກ ຂອງຕົນຍາດໂຍມ. ແມ້ວ່າຄືດັ່ງເຊັ່ນໃນມື້ນີ້ລະ ເຊັ່ນໃນມື້ນີ້ ໝູປ່າກະບໍ່ໄດ້ຄິດວ່າມັນຊິຕາຍ ເຮົາກະບໍ່ໄດ້ຄິດວ່າຊິມາຊື້ ນາຍພານກະບໍ່ໄດ້ຄິດວ່າຊິຍິງ ເຫັນມັນລອຍຂ້າມນ້ຳມາ ກະມັນກະເປັນເຫດຊຶ່ງກຳ ເຂົາເອີ້ນວ່າເຫຕຸປັດຈະໂຍ. ເຫຕຸກະຄືເຫດ ປັດຈະໂຍຄືປັດໄຈ ປັດໄຈອັນເປັນເຫດທີ່ຊິມັນເກີດຂຶ້ນ ມັນກະເລີຍເກີດຂຶ້ນມາໄດ້. ດັ່ງນັ້ນແລ້ວກະຖືວ່າການມາເຮັດບຸນໃນມື້ນີ້ກະ ໜຶ່ງລະທັງໄດ້ ອັນໃດທີ່ບໍ່ເຄີຍເຫັນກະໄດ້ເຫັນ ຍັງບໍ່ທັນເຄີຍເຫັນເພິ່ນເຜົາໝູປ່າກະໄດ້ເຫັນ ຫຼາຍຢ່າງກະເຄີຍເຫັນ ກະໄດ້ຖາມກັນກັບໝູ່ຄະນະໂນ່ນນີ້ນັ້ນ ຈັ່ງຊັ້ນຈັ່ງຊີ້ ກະໄດ້ຂໍ້ຄິດອີ່ຫຍັງຫຼາຍໆຢ່າງ. ກະທີ່ຈິງແລ້ວທັງໝົດທັງມວນກະທຳມະຂອງພະພຸດທະອົງນີ້ ເພິ່ນວ່າເປັນພະທຳຄຳສັ່ງສອນ ຄືພະພຸດທະເຈົ້ານີ້ຕັດໄວ້ໃຫ້ ຕັດໄວ້ໃຫ້ ຫຼືເພິ່ນບອກໃຫ້ ນ້ຳ ຫ່ວງນ້ຳໃຫຍ່ໆນີ້ ເຂົາເອີ້ນວ່າໂອຄະ ບາລີວ່າ ໂອຄະສົງສານ. ໂອຄະນີ້ຄືແມ່ນ້ຳ ສົງສານທັງຫຼາຍນີ້ ເຮັດໃຫ້ວຽນຕາຍວຽນເກີດ ມີກິເລດກຳວິບາກນີ້ ອັນໄດ້ແກ່ເໝືອນກັບແມ່ນ້ຳ ແມ່ນ້ຳອັນກວ້າງໃຫຍ່ ເຮັດຈັ່ງໃດຊິຂ້າມມາໄດ້? ພະພຸດທະອົງໄດ້ຕັດໄວ້ ແຈກສິ່ງຕຽມຂອງ ຮີບຂົນຂອງລົງເຮືອ ຢ່າຊິດົນນານຊ້າ ທຳນາວາກຳລັງຈໍ້ ລໍເວລາອອກຈາກຝັ່ງ. ບາດນີ້ແລ້ວຄົນຊິນ້ຳຕາຫຼັ່ງ ບັດເຮືອທຳເຄື່ອນຍ້າຍ ຫາຍຈ້ອຍແມ່ນບໍ່ມີ. ພະພຸດທະອົງນີ້ ເພິ່ນສອນເທດຕັດສອນນີ້ ປຽບເໝືອນກັບພາຝູງສັດທັງຫຼາຍນີ້ຂ້າມຈາກໂອຄະສົງສານ ຄືຂ້າມແມ່ນ້ຳນີ້ມາຍັງອີກຝັ່ງໜຶ່ງ. ຊິຂ້າມຈັ່ງໃດ? ຄືຂີ່ເຮືອມາ ຂີ່ເຮືອມາ ທຳນາວານີ້ ເຂົາເລີຍເອີ້ນວ່າທຳນາວາ ນາວາຄືເຮືອ ທຳນາວາກຳລັງຈໍ້ ລໍເວລາອອກຈາກຝັ່ງ. ບາດນີ້ແລ້ວຄົນຊິນ້ຳຕາຫຼັ່ງ ບັດເຮືອທຳເຄື່ອນຍ້າຍ ຫາຍຈ້ອຍແມ່ນບໍ່ມີແທ້ແລ້ວ ອ້າຍນ້ອງເອີຍ ໂບລານວ່າ. ຄືພະພຸດທະອົງເພິ່ນເທດສະໜາມານີ້ມາຕະຫຼອດ 45 ປີ ເພິ່ນໄດ້ຕັດສະຮູ້ມາ ແລະກະຜູ້ທີ່ສືບທອດພະທຳຄຳສັ່ງສອນເພິ່ນກໍຄືໄດ້ແກ່ພະອະລິຍະສາວົກສົງ ດຳເນີນຕາມພະທຳຄຳສັ່ງສອນຂອງເພິ່ນ ເອົາມາສືບຕໍ່. ແລ້ວບັດນີ້ໃນອະນາຄົດພາກໜ້າ ຈັກຊິມີຄົນສືບຕໍ່ໄດ້ໜ້ອຍຫຼາຍປານໃດ. ໂດຍທີ່ເຮົາວ່າມີຄວາມເຊື່ອວ່າສາສະໜາພຸດເຮົານີ້ຊິເບິດໄປ 5000 ປີ, ຕອນນີ້ກະຈໍ້ເຂົ້າມາແລ້ວ, ຈໍ້ເຂົ້າມາ 2568 ປີ, ນັບຈາກຫຼັງຈາກພະພຸດທະເຈົ້າປະລິນິບພານ ນັບມາແລ້ວ. ທຳນາວານັ້ນກະເລີຍກຳລັງຈໍ້ລໍເວລາອອກຈາກຝັ່ງ. ບັດນີ້ແລ້ວຄົນຊິນ້ຳຕາຫຼັ່ງ, ບັດເຮືອທຳເຄື່ອນຍ້າຍຫາຍຈ້ອຍແມ່ນບໍ່ມີ. ຄັນພາດໂອກາດເລີຍນີ້ ຕາຍໄປປຶບນີ້ ຈັກຊິໄດ້ໄປເກີດເປັນຫຍັງ, ຈັກຍາມໃດຊິໄດ້ມາເກີດເປັນຄົນອີກເທື່ອໜຶ່ງ. ແລ້ວເມື່ອເກີດເປັນຄົນແລ້ວ ກະຈັກຍາມໃດຊິໄດ້ມາເກີດພົບພໍ້ພະພຸດທະສາສະໜາ. ນັ້ນກະເປັນເຫດອີກ ຄືເປັນໄປໄດ້ຍາກອີກຢ່າງໜຶ່ງ ແລະກະຈັກຍາກປານໃດອີກ ຍັງຊິໄດ້ມາພົບທຳຄຳສອນຂອງພະພຸດທະເຈົ້າ. ເພັດມະນີບໍ່ຮ່ອນເກີດທຸກຈອມຜາ, ຊາດວ່າດວງມຸກດາບໍ່ຮ່ອນມີທຸກໂຕໃນໝູ່ກຸສະໂລຊ້າງ, ກິດສະໜາຈັນນັ້ນບໍ່ຮ່ອນມີໄປທົ່ວປ່າ, ສາສະໜາຂອງພະພຸດທະເຈົ້າໃຜຊິພໍ້ສູ່ອະສົງ. ເພັດມະນີນີ້ ເຮົາເຫັນພູເຂົາມາຫຼາຍໆໜ່ວຍນີ້ ບໍ່ແມ່ນວ່າມັນຊິເກີດທຸກພູສະເໝີໄປ ເພັດມະນີນະ. ຊາດວ່າດວງມຸກດາບໍ່ຮ່ອນມີທຸກໂຕໃນໝູ່ກຸສະໂລຊ້າງ. ດວງມຸກດາຄືກັນ ກໍບໍ່ແມ່ນວ່າມີທຸກໂຕໃນໝູ່ຊ້າງທັງຫຼາຍທັງມວນ, ແມ້ເປັນຝູງກໍຍັງບໍ່ມີກໍມີ. ກິດສະໜາຈັນນັ້ນບໍ່ຮ່ອນມີໄປທົ່ວປ່າ. ຕົ້ນກິດສະໜານີ້ ເຮົາມາພົບຜ່ານມານີ້ ຈັກປ່າໃດຍັງຊິມີຕົ້ນກິດສະໜາ, ຄັນບໍ່ປູກເອົາ ມັນຫາຍາກ. ສາສະໜາຂອງພະພຸດທະເຈົ້າໃຜຊິພໍ້ສູ່ອະສົງ. ບາງຊາດ ບາງກັບ ບາງກັນ ແມ້ໄດ້ເກີດມາເປັນຄົນກໍບໍ່ໄດ້ພົບພໍ້ພະພຸດທະເຈົ້າກໍມີ. ຊາດທີ່ພະພຸດທະເຈົ້າບໍ່ໄດ້ມາເກີດ ເພິ່ນເອີ້ນວ່າສູນຍະກັບ ຄືກັບທີ່ເວັ້ນວ່າງຈາກພະພຸດທະເຈົ້າ. ອັນນີ້ກໍເປັນເຫດໃຫ້ບໍ່ໄດ້ຟັງທຳ, ບໍ່ໄດ້ຕັດສະຮູ້ຕາມພະພຸດທະອົງ, ບໍ່ໄດ້ພົບພໍ້ພະພຸດທະສາສະໜາ, ກໍເປັນເຫດໃຫ້ດຶງຈ່ອງລົງສູ່ນະລົກອີກ. ເນ່ຍ ມັນກໍເປັນເຫດໃຫ້ອີກ. ກໍວົນວຽນໄປຢູ່ນີ້ແຫຼະ. ຈັກຍາມໃດບັດນີ້ຊິໄດ້ມາພົບພໍ້ພະພຸດທະເຈົ້າ. ເຮັດໄປຕາມກິເລດ. ເມື່ອເຮັດກິເລດແລ້ວກໍກໍ່ໃຫ້ເກີດກຳ. ເມື່ອກໍ່ໃຫ້ເກີດກຳແລ້ວ ກໍເປັນຜົນນຳມາຊຶ່ງວິບາກ. ເມື່ອເປັນວິບາກແລ້ວ ກໍເປັນເຫດໃຫ້ນຳມາເຮັດໃຫ້ເກີດກິເລດອີກ. ເພິ່ນເລີຍເອີ້ນວ່າວັດຕະສົງສານ. ວັດຕະນີ້ຄືການໝູນວຽນລອບ. ວັດຕະນີ້ ວັດຕະສົງສານນະ. ດັ່ງນັ້ນແລ້ວ ການຂ້າມເຮືອມື້ນີ້ ຄັນໄດ້ຂໍ້ທຳມະ ທຳມະໜຶ່ງຄື ການຂ້າມເຮືອໃນທີ່ນີ້ກໍຄືເປັນທຳຄຳສັ່ງສອນຂອງພະພຸດທະເຈົ້າ ຂ້າມມາຍັງອີກຟາກໜຶ່ງ. ເມື່ອຂ້າມມາອີກຟາກໜຶ່ງແລ້ວກໍຊິພົບພໍ້ລົມເຢັນອັນໂຊຍມາ. ພົບພໍ້ແຕ່ສິ່ງທີ່ດີທີ່ງາມ. ແມ້ພະນິບພານເພິ່ນກໍໃຫ້ຄິດວ່າຈັ່ງຊັ້ນ. ມີສະພາວະທີ່ເບິດກິເລດ ແລະ ກອງທຸກທັງປວງ. ຕາບໃດທີ່ຍັງມີກິເລດຢູ່ ເຮົາເກີດຕາຍເກີດຕາຍຢູ່ນີ້ ເຮົາກໍຍັງຊິມີຄວາມທຸກຢູ່ລ່ຳໄປ. ເພາະວ່າໂລກມະນຸດເຮົາມັນກໍທຸກຢູ່ແລ້ວ. ເກີດກໍເປັນທຸກ, ແກ່ກໍເປັນທຸກ, ຕາຍກໍເປັນທຸກ. ຊາຕິປິທຸກຂາ ຊະລາປິທຸກຂັງ ມະລະນຳປິທຸກຂັງ ໂສກະປະລິເທວະທຸກຂະໂທມະນັດສຸປາຍາສາປິທຸກຂາ ມີແຕ່ຄວາມທຸກ ໂລກມະນຸດເຮົາ. ສະນັ້ນກໍຟ້າວເອົາ ດັ່ງນັ້ນ ຟ້າວເອົາ ເພາະວ່າຫຍັງ? ທຳນາວາມັນຊິຈໍ້ກ່ອນ. ອີກບໍ່ດົນເຮົາກໍພາກັນລົ້ມຫາຍຕາຍຈາກກັນໄປແລ້ວ. ອີກບໍ່ດົນເຮົາໄດ້ພົບພໍ້ກັນນີ້ ເຮົາກໍຊິໄດ້ຈາກກັນເດ້. ເຮົາມາພໍ້ກັນຫວ່າງຊົ່ວຄາວເທົ່ານັ້ນ. ອີກບໍ່ດົນກໍຊິໄດ້ຈາກນະ ມາຄຸຍກັນນົວຫົວມ່ວນກັນຊື່ໆກັນໄປ ແລ້ວກໍເມື່ອກັບໄປແລ້ວກໍແຍກໄປບ້ານໃຜບ້ານມັນ. ແຕ່ວ່າໄພແຫ່ງວັດຕະສົງສານເຮົານີ້ ເຮົາກໍໄດ້ມາພົບກັນພຽງຊົ່ວຄັ້ງຊົ່ວຄາວ, ແຕ່ວ່າສະຖານະຂອງແຕ່ລະຄົນກະບໍ່ຄືກັນ ຕາມແຕ່ບຸນທຳກຳສ້າງທີ່ໄດ້ເຮັດໄປ ກໍຄືເຮັດໄພໃນວັດຕະສົງສານ. ຕາບໃດທີ່ຍັງບໍ່ໄດ້ພົບພໍ້ທຳຄຳສັ່ງສອນຂອງພະພຸດທະເຈົ້າ ຕາບໃດທີ່ຍັງບໍ່ໄດ້ບັນລຸທຳ ຍາມນັ້ນແຫຼະ ກໍຍັງຊິຕ້ອງວຽນວ່າຍຕາຍເກີດຢູ່ລ່ຳໄປ. ຄັນເກີດເປັນຄົນກໍດີໄປ, ແຕ່ຄັນເກີດເປັນສັດເດຍລະສານລະ ກໍເຮັດໃຫ້ເຂົາຂ້າຢູ່ຈັ່ງຊີ້ລະ ກໍບໍ່ຄຸ້ມອີກ. ຄັນໄປເກີດເປັນເປດກໍອີກແບບໜຶ່ງ, ຄັນໄປເກີດເປັນສັດນະລົກກໍອີກແບບໜຶ່ງ, ຄັນໄປເກີດເປັນເທວະດາກໍດີໄປ, ຄັນໄປເກີດເປັນອະສຸລະກາຍກໍອີກແບບໜຶ່ງ, ກໍເປັນເຫດໃຫ້ເຮັດມາຊຶ່ງກຳອີກ, ກໍວົນວຽນກັນໄປ ວົນວຽນກັນມາ. ດັ່ງນັ້ນແລ້ວ ອອກຕົນຍາດໂຍມມາເຮັດບຸນໃນມື້ນີ້ ກໍໃຫ້ມີຂໍ້ຄິດໃນທຳມະຕ່າງໆ, ໃນເມື່ອວ່າ ຢາກຟັງທຳມະ ກໍເອົາໃຫ້ມັນດີ, ເອົາໃຫ້ມັນໄດ້ ໃຫ້ພໍໃຫ້ໄດ້ເປັນຂໍ້ຄິດ ພິຈາລະນາໃຫ້ຈັກເລັກຈັກໜ້ອຍ ພໍເປັນຂໍ້ຄິດ ຫຼື ສະຕິເຕືອນໃຈແກ່ອອກຕົນຍາດໂຍມ. ເອົາ ກ່ອນອື່ນກະ ເມື່ອຢາກມາຟັງທຳມະແລ້ວກະ ເຫັນລົມເຢັນໆແບບນີ້ກະ ໃຫ້ທຸກທ່ານທຸກຄົນນັ່ງສະມາທິຈັກຄາວກ່ອນກໍໄດ້ ເພື່ອທຳຈິດທຳໃຈ ທຳຈິດທຳໃຈເບິ່ງ. ເອົາແບບນັ່ງໂຕໃຫ້ສະບາຍ ບໍ່ຕ້ອງຂາຂວາທັບຂາຊ້າຍກໍໄດ້ ແນວໃດໃຫ້ມັນສະບາຍ ກໍເອົາແບບນັ້ນລະ ຟັງສຽງລົມໄປ ທຳມະຊາດໄປ. ທຳມະຄືທຳມະຊາດ ເພິ່ນວ່າ ທຳມະຊາດແບບໃດ? ທຳມະຊາດທີ່ມັນເກີດຂຶ້ນ ທຳມະຊາດທີ່ມັນຕັ້ງຢູ່ ແລະກະທຳມະຊາດທີ່ມັນດັບໄປ. ມັນກະເປັນຈັ່ງຊັ້ນ ທຳມະຊາດ ມັນເກີດຂຶ້ນ ມັນກະຕັ້ງຢູ່ ແລະກະມັນກະດັບໄປ ບໍ່ມີອີ່ຫຍັງປ່ຽນແປງໄປໄດ້. ເຮັດຫຍັງ? ເອົາ ລອງເບິ່ງຈັກ 5 ນາທີ ຈັກ 10 ນາທີ ພໍໄດ້ອານິສົງ ພໍໄດ້ບຸນຫຼາຍ ເພື່ອວ່າບຸນກຸສົນສ່ວນນີ້ຊິແຜ່ໄປໃຫ້ໝູປ່າ ເພື່ອເຂົາຊິໄດ້ຮັບນຳ. ເຈັບຕາຍດ້ວຍກັນທັງໝົດທັງສິ້ນ ຢ່າບຽດບຽນເຊິ່ງກັນແລະກັນເລີຍ. ເຂົ້າວັດ ບໍ່ຕ້ອງໄປປະພຶດປະຕິບັດ ແຕ່ຢູ່ໃນວັດກໍມີໂອກາດ ກໍເປັນການດີ ກໍຈະໄດ້ກັນລະຍານະມິດ ກໍອາໄສໝູ່ຄູ່ນີ້ເນາະ ກັນລະຍານະມິດ. ບາງເທື່ອເຮົາຢູ່ເຮືອນ ມັນກໍຈິດໃຈມັນກໍບໍ່ ມັນກໍ ບໍ່ແຊບ. ຮູ້ຈັກວ່າມັນແຊບຢູ່ ແຕ່ບໍ່ໄດ້ກິນເນື້ອ ແຕ່ແຫ້ນແຕ່ກະດູກ ກໍຄິດວ່າມັນໄດ້ກິນ ກໍລິ້ມລົດອັນນັ້ນ ລິ້ມລົດຢູ່ ແຕ່ມັນກໍມີຄວາມຮ້ອນຂອງມັນ ກາມະລາຄະນະ ເພິ່ນກໍເລີຍຢາກໃຫ້ມັນລະອອກ ຢາກໃຫ້ມັນຕັດອອກ. ລາຄັກຄິ ເພິ່ນເອີ້ນວ່າໄຟຄືລາຄະ, ໂທສັກຄິ ໄຟຄືໂທສະ, ໂມຫັກຄິ ໄຟຄືໂມຫະ. ຄັນແປຕາມບ້ານເຮົາກະ ໄຟຄືຄວາມໂກດ, ໄຟຄືຄວາມໂລບ, ໄຟຄືຄວາມຫຼົງ, ໄຟຄືລາຄະ. ຄັນແປຕາມ